ເຈົ້າ ສະບາຍດີ ແອດມິນແຂວງທົ່ວປະເທດເນາະ. ຄລິບນີ້ຂ້າພະເຈົ້າຊິມາສອນວິທີສ້າງເມນູອອກມາຈາກໂຕນີ້ເນາະ. ໂອເຄ ໃນທີ່ນີ້ຂ້າພະເຈົ້າຊິຍົກຕົວຢ່າງເອົາເວັບແຂວງອຸດົມໄຊເນາະ. ຫຼັງຈາກລັອກອິນເຂົ້າມາເນາະ ກໍຊິໜ້າປະມານນີ້. ບາງທ່ານໃຫ້ມາສັງເກດເຫັນດ້ານເບື້ອງຊ້າຍໂຕນີ້ເນາະ ມັນຈະມີຄອມເມັນຢູ່ນີ້ເນາະ ໃຫ້ບັນດາທ່ານເຂົ້າໄປເຄຍອອກ ເພາະວ່າມັນເປັນຄອມເມັນ ເປັນສະແປມອັນແປກປອມເນາະ ໃຫ້ໄປເຄຍເລີຍເນາະ move to trash ເລີຍ. ມັນຈະເປັນສະແປມເຂົ້າມາຄອມເມັນຂອງເຮົາເນາະ ສະນັ້ນເຮົາຕ້ອງໄດ້ລຶບອອກ. ແມ່ນໃຫ້ໄປລຶບອອກແບບນີ້ເນາະ ຕິກເອົາໝົດແບບນີ້ ລຶບອອກແບບນີ້ ຈົນກວ່າຈະເບິດເນາະ. ເຮົາມາເຄຍຢູ່ນີ້ ແລ້ວເຮົາມາເຄຍ ເຄຍລຶບຖາວອນເນາະ ລຶບຖາວອນ ແບບນີ້ເດີເຈົ້າ ຈົນກວ່າຈະໝົດເນາະ. ເອົາ ໂອເຄ ມາ ເຮົາມາເຂົ້າບົດຮຽນຂອງເຮົາເນາະ. ກ່ອນຊິໄປສ້າງເມນູເນາະ ຂ້າພະເຈົ້າຊິມາຍົກຕົວຢ່າງໃຫ້ເຂົ້າໃຈນຳກັນກ່ອນ ວ່າຈຸດປະສົງເຮົາຊິສ້າງເມນູເພື່ອຫຍັງເນາະ. ມັນຈະມີສອງແບບໃນການສ້າງເມນູເນາະ. ແບບທີໜຶ່ງເນາະ ອັນນີ້ຂ້າພະເຈົ້າຍົກຕົວຢ່າງ ອັນນີ້ມັນຈະເປັນເພຈເນາະ ແບບເພຈ ອັນນີ້ແບບອັນນ່າ ແຄດຕະກໍຣີເນາະ ແບບໝວດໝູ່. ໃຫ້ບັນດາທ່ານສັງເກດເນາະ ເພຈເປັນແບບໃດເນາະ ເພຈມັນຈະເປັນໜ້າດຽວແບບນີ້ເນາະ ເປັນເພຈເດີ. ສ່ວນວ່າແຄດຕະກໍຣີເນາະ ມັນຈະເປັນໝວດໝູ່ແບບນີ້ ເຫັນບໍ່ ມັນຈະເປັນຂ່າວແຕ່ລະຫົວຂໍ້ຂ່າວໄປ ລຽງລົງໄປ ລົງໄປເນາະ. ໃຫ້ເຂົ້າໃຈວ່າແຄດຕະກໍຣີເປັນຄ້າຍໆຕູ້ປຶ້ມເນາະ ເຮົາຈະຍັດປຶ້ມໃສ່ເປັນຂັ້ນເປັນຂັ້ນແບບນີ້. ສ່ວນວ່າເພຈເປັນໜ້າດຽວເລີຍເນາະ ເປັນໜ້າດຽວເລີຍ ຕາຍໂຕເລີຍ ບໍ່ມີການປ່ຽນແປງເນາະ. ແຕ່ແຄດຕະກໍຣີເຮົາສາມາດເອົາຂ່າວໄປໃສ່ໄດ້ແຕ່ລະຊ່ອງ ແຕ່ລະຊ່ອງ. ສະນັ້ນເຮົາຊິມາເຮັດເມນູອອກມາສ່ວນນີ້ເນາະ. ໂອເຄ ກ່ອນອື່ນເນາະ ໃຫ້ເຂົ້າມາ ໄປເອົາເມົາສ໌ຈີ້ໃສ່ໂພສນີ້ເນາະ ໃຫ້ເລືອກແຄດຕະກໍຣີໂຕນີ້ ສ້າງໝວດໝູ່ກ່ອນເນາະ. ເຮົາກໍສ້າງໝວດໝູ່ ຕົວຢ່າງວ່າຂ້າພະເຈົ້າຊິສ້າງອັນນ່າ ການພົວພັນຮ່ວມມືເນາະ ການພົວພັນຮ່ວມມື ປະມານນີ້ເນາະ. ອັນນີ້ແມ່ນລິ້ງຂອງມັນເນາະ ລິ້ງຂອງມັນ ເຮົາຈະໃສ່ຕົວຫຍໍ້ກໍໄດ້ cooperation ເນາະ ເຮົາກໍຈະໃສ່ coop ກໍຊິປະມານນີ້ ສ້າງເນາະ. ໂອເຄ ຖືວ່າລຽບຮ້ອຍເນາະ ມາແລ້ວເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາເຂົ້າໂຕນີ້ ໃຫ້ເລືອກເມນູເນາະ ເຫັນບໍ່? ແລ້ວກໍເລືອກເມນູໂຕນີ້ ຫຼັງຈາກເຂົ້າມາແລ້ວເນາະ ເຫັນບໍ່? ເຮົາກໍໄປທີ່ຫຍັງ? ໄປທີ່ແຄດຕະກໍຣີ ເຫັນບໍ່? ເຫັນບໍ່? ພໍເຮົາສ້າງແຄດຕະກໍຣີເມື່ອກີ້ນີ້ ເຮົາຕິກລົງມາເນາະ ໂຕໃດເຮົາສ້າງໃໝ່ເມື່ອກີ້ນີ້ ການພົວພັນຮ່ວມມືເນາະ. ສະນັ້ນເຮົາເລືອກ view all ເນາະ ວິວເບິດ ໃຫ້ມັນເຫັນເບິດທຸກອັນນະ ເຫັນບໍ່? ຕິກປັບ ແລ້ວກໍແອັດເຂົ້າມາເນາະ. ນີ້ຖືວ່າແອັດເຂົ້າມາແລ້ວເນາະ. ຫຼັງຈາກນັ້ນເຮົາກໍກົດເຊບເນາະ ກົດເຊບ ເຊບແລ້ວເຮົາກໍພຣີວິວເບິ່ງເນາະ. ນີ້ຖືວ່າມາແລ້ວເນາະ. ບັດນີ້ເວລາເຮົາຊິຂຽນຂ່າວເນາະ ເຮົາກໍເຂົ້າມາຂຽນຂ່າວເລີຍເນາະ. ອັນນີ້ໄປປັບໃຊ້ເອົາເນາະ ບາງແຂວງກະຊິມີຫົວຂໍ້ທີ່ແຕກຕ່າງກັນເນາະ. ຕົວຢ່າງວ່າການ ຂ້າພະເຈົ້າຊິເອົາຕົວຢ່າງຕົວນີ້ ສົມມຸດວ່າມັນຊິອອກມາເປັນແບບນີ້ບໍ່ເນາະ. ຍົກຕົວຢ່າງຊື່ເດີເນາະ copy ເພສໃສ່ເນາະ. ກັອບປີ້ໂຕນີ້ ຫົວຂໍ້ໃສ່ນີ້ ປັບ ຊອກຮູບໃສ່ເນາະ ຊິເອົາຮູບໃສ່ໃນນີ້ແຫຼະ ເຮັດເປັນຕົວຢ່າງເນາະ. ຂ້າພະເຈົ້າຈະເອົາຮູບນີ້ ເອົາມາທາງກາງເນາະ. ໂອເຄ ໄດ້ລະ ຕິກໃສ່ນີ້ນຳເພື່ອໃຫ້ read more ເນາະ ແລ້ວກໍເລືອກ ແມ່ນບໍ່ ເລືອກຄໍລັມການພົວພັນຮ່ວມມືເນາະ ກໍໃສ່ feature image ທຸກຄັ້ງເນາະ. ໂອເຄ ອັນນີ້ເຮົາລອງອັບ publish ເລີຍເນາະ. ຫຼັງຈາກ publish ແລ້ວເນາະ ເຮົາມາ preview refresh ບາດໜຶ່ງກ່ອນ. ເຮົາກໍມາເຂົ້າໂຕຄໍລັມໂຕນີ້ເນາະ ພົວພັນການຮ່ວມມື. ເຫັນບໍ່ ມັນຈະລົງມາແບບນີ້ເນາະ. ສົມມຸດວ່າມີຂ່າວໂຕທີສອງ ມັນກໍຈະລົງ ລົງ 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 ລົງມາລຸ່ມແບບນີ້ໄປເນາະ. ໂອເຄ ຖືວ່າຄລິບນີ້ກະຈົບພຽງເທົ່ານີ້ເນາະ. ເອົາ ເຈີກັນຄລິບໜ້າ ຂໍຂອບໃຈເດີ.